ໄປລະແມ່ນ. ຕອນໃດລະຫັ້ນ? ໂອ້ຍ ນຳແຕ່ກົ້ນເຈົ້າຂອງຫຼາຍແນວນີ້ແຫຼະ. ໂອ້ ໂກນມັນຢູ່ເທິງ ເປັນໂກນກຸດນະ ແລ້ວກໍລົງມາຢູ່. ໂອ້ຍ ຢ້ານຫີນລົງມາໃຫ້ກັນທຸກຄົນ. ຈະເປັນເມືອງເຫັດນະ ເຕັມຄອນເລີຍພຸ້ນ. ພີ້ ພີ້ ເປັນຊຸດເລີຍພຸ້ນ. ຄັນບໍ່ເຫັນດ້ວຍຕາຕົວເອງກໍຊິບໍ່ເຊື່ອໃຜອີກວ່າຫຼາຍ. ເອົາ ສະບາຍດີຕອນແລງທຸກຄົນ. ຍ້າຍທີ່ພັກໄປບ່ອນໃໝ່ແລ້ວບາດນີ້. ໄປ ຄັກນະ ນ້ອງໝາພຸ້ນ ນຳກົ້ນຍົວໆ. ໄປໂດ ໄປ ໄປ. ໂອ້ຍ ພຸ້ນແຫຼະ ລົງມະນຸດພຸ້ນແຫຼະທຸກຄົນ. ໄປຫ້ອງມະນຸດພຸ້ນແຫຼະ. ຍັງບໍ່ທັນໝານຫຍັງເທື່ອນະ ຍັງບໍ່ທັນໄດ້ຫຍັງເລີຍ. ຊິກິນໃສ່ປາກນີ້ກໍຍັງຍາກຢູ່. ໄປ ລຸຍ ລຸຍຕໍ່ເລີຍ. ໝາເຂົາເຈົ້າເຫົ່າຢູ່ລຸ່ມບໍ່ໂທນ ສະໜັ່ນຖີບນະ. ນີ້ໄກ່ຂັນ ແຕ່ວ່າໝາເຂົາເຈົ້າເຫົ່າຢູ່ພຸ້ນ. ແມ່ນເຮົາແລ່ນນະ. ຈັກໄລ່ຫຍັງຢູ່ດອນ. ເຫົ່າແມ່ ໂອ້ ເອົາ ຫຍັງກໍຕາມ ໄປ ໄປເບິ່ງນີ້ທຸກຄົນ. ຊິຕັດດອນຕົວນີ້ໄປເລີຍນະ ຂົ້ວໄປເລີຍ. ຫ້ອຍຜ່ານ ໄປນີ້ນະ ນີ້ ຕົວນີ້ລະດັບ ໂອ້ ເບິດໂສດເລີຍທຸກຄົນ. ນີ້ໄປໃນດ່ານເລີຍ ຈະວ່າມັນຊິມາມັກເດືອຍໄກ່ນະບໍ່? ໄປແບບບໍ່ໄດ້ຕື່ນໄດ້ຫຍັງ ຄ່ອຍຍ່າງໄປເລີຍນີ້. ບັກຖອກ ບັກຖອກມາເກືອກຢູ່ນີ້ນີ້. ອໍ ມາມັກຫຼິ້ນດີນະດ່ານຕົວນີ້ ມາແມບຢູ່ໃນເດີ່ນເລີຍທຸກຄົນ. ນີ້ ບັກຖອກຕົວນີ້ ມື້ຄືນນີ້ໂລດ ນີ້ ບ່ອນໃນດ່ານໃນເດີ່ນເລີຍ. ຫຼັງຈາກມັນເລາະດຸດປາເພັກນີ້ ນີ້ ດຸດນີ້ນະ ນີ້ ໂອ້ ທ່ຽວດີຂະໜາດນະ. ໄປ ເຮົາກໍໄປນີ້ແຫຼະ ເມື່ອຍເລາະແລ້ວໄດ໋ຫານ ເພິ່ນບໍ່ໄດ້ຊິພໍແລ່ນຈັກເທື່ອນີ້. ບັກຫານເອີຍ ພາກັນເຮັດຫຍັງລະໂດ ຫານ? ໂອ້ ພາເຮັດຫຍາບເຮັດແຫຍ່ບໍ່ປະຕູ ໄປ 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 ໄປ. ພານມັນຕື່ນເຮົາໂທນ ພວກມັນແລ່ນໄປພຸ້ນແລ້ວ. ນ້ອງໝາສາມໂຕຢູ່ຫັ້ນ ບໍ່ໄດ້ຍິນເສີຍນະ ພວກນີ້ຫູໜວກໝາພວກນີ້ ມັນເປັນຕາ ຜູ້ ປົບໄປພຸ້ນແລ້ວ ຂາ ຂາເລີຍ. ບັກຫານນະຕິດກິນແລ້ວ ແຕ່ວ່າມັນຂີ້ຄ້ານເຂົ້ານະ. ໝາໂຕນີ້ໝາຂີ້ຄ້ານ ຕິດກິນ ຖ້າບໍ່ໄດ້ຍິນສຽງຈັກໜ້ອຍໜຶ່ງບໍ່ເຂົ້າ. ນີ້ທຸກຄົນ ໜ້າຈະເປັນຮອຍພານອີ່ຫຼີນະ ນີ້ ແຕ່ວ່າມັນແລ່ນຈາກເທິງພຸ້ນ ມັນໄປພຸ້ນ ຫັ້ນເດ້ ມີແຕ່ຮອຍມັນໝຸນໄປທີບແຖວນີ້. ໂອ້ ບັກໂດລົງນ້ຳເລີຍ ເຮັດຮ້ອນແຮງບໍ່ໂດ? ຮະ ໂອ້ ມັນເຮັດລົງອາບນ້ຳເລີຍ. ເຕັມເບິດໂຕນ້ຳແຖວນີ້ນະ. ໄປໂດ ໄປ ມາແມ່. ຍາມນີ້ຄະແນນແຕ່ມີນ້ຳໃຫ້ນ້ອງໝາອາບ. ເອົາ ທີ່ເກົ່າເຈົ້າເດີມທຸກຄົນ ພັກຢູ່ນີ້ແຫຼະ ຈົນຄຸ້ນເຄີຍນະກັບຖ້ຳໂຕນີ້ ເພາະວ່າຢູ່ນີ້ເຮົາເຊື່ອງໝໍ້ປານີ້ນະທຸກຄົນ. ອີກຢ່າງມັນກະສະດວກສະບາຍ ນ້ຳໃນນີ້ແຫຼະ. ຝົນຕົກເຮົາກໍເຂົ້າຖ້ຳ. ໄປທຸກຄົນ ດຽວຊິພານ້ອງໝາຫາເລາະກ່ອນ ແລະຄ່ຳແລ້ວກໍໄຕ່ຕາມມາເລີຍນະ. ເຮົາຊິເລາະການກະຖາງມາເລີຍ. ເຮັດໄດ້ເດ້ບັກຫານ ມັນບໍ່ໄດ້ໄປທາງໃດ ຫ່າງເຈົ້າຂອງບໍ່ເກີນ 5 ແມັດ. ຈະໄດ້ມັນຊິເພາະຫຍັງລະຫານ ຄັນແນວນີ້. ນອກຈາກວ່າແລ່ນ ແລ່ນໄປຫາມັນຈັ່ງຊິໄດ້. ໄປ ເອົາ ຖ້າມັນຊິໄດ້ກໍບໍ່ໄດ້ຍາກເດີທຸກຄົນ. ມັນຂີ້ຄ້ານນະ ໂຕມັນໜັກຫຼາຍ ບັກຫານ ມັນໜັກກວ່າຕົນກວ່າໂຕ. ອາໄສແຕ່ບັກໂດນີ້ແຫຼະ. ໄປ ມື້ນີ້ເຮົາຊິຂຶ້ນໄປພູເບື້ອງນັ້ນທຸກຄົນ. ເຮົາຊິເລາະຈາກໄອ້ຕົວນັ້ນ ເລາະເບິ່ງໝາກປາງ. ຕີເປັນວ່າເລາະເບິ່ງໝາກປາງເລີຍນະທຸກຄົນ. ແລ່ນນີ້ຄືບໍ່ສົ່ງແລ້ວລະ ຕາມທີ່ເຮົາເບິ່ງ ບໍ່ຄືນະ ເພາະວ່າມັນໄປບໍ່ໄກພໍດີຈາກເຮົາ. ແລ່ນມັນຍິນລະຫັດມັນກໍໄປແລ້ວນະ. ຄັນມັນຮູ້ຈັກກິນກໍໄຄ ມັນກິນກໍບໍ່ຮູ້ຈັກອີກເນາະ. ທີ່ວ່າບາງໂຕມັນກໍແມບຢູ່ນະທຸກຄົນ. ຖ້າມັນຕາມກິນມັນກໍຊິໄລ່ບາດນີ້. ອັນນີ້ມັນຂີ້ຄ້ານນະ ບັກຫ່ານນະ. ໄດ້ຍິນກິ່ນມັນຍັງຂີ້ຄ້ານເຂົ້າໄປດົມໄປຫຍັງ. ມັນຫົກມັນກໍບໍ່ເຂົ້າໂລດ. ຜູ້ໃດອີກມາເຮັດເງິນເຮຍຢູ່ນີ້ 1000 ກີບທຸກຄົນ. ນີ້ ປວກກິນ ເຮຍຫຼາຍໆກໍບໍ່ນະ ເຮຍ 1000 ກີບ. ນຳເລກທຸກຄົນ. ຊື້ເດີ ຜູ້ໃດມັກເລກນີ້ ເພິ່ນບອກກໍມີນະ ເພິ່ນບອກເລກກໍມີນີ້ ນີ້. ເອົາ ສຳລັບໃນເມື່ອມັນໃຫ້ພໍ້ກໍເກັບໄວ້ນະທຸກຄົນ. ເອົາ ໄປ ມາຫາຫຼາຍໄກ່ແລ້ວ. ອັນນີ້ເດ້ ຈັ່ງໃດມັນບິນມາພີ້ໂດນ. ແລ້ວ ບໍ່ໄດ້ຍິງຊ້ຳ ມັນບັງນະທຸກຄົນ ເຫັນຢູ່ນະ ມັນປິ່ນກົ້ນມາແລ້ວກໍມັນບັງ ບັງຫຍ້າມັນ ຍິງກໍຍິງ ກະວ່າຊິມາຍິງບ່ອນນີ້ ມັນໄປກ່ອນຊ້ຳ. ເອົາ ໄປ ໄປ ສູ້ໄປ ຫາໃໝ່ບັດນີ້. ໂອ້ ແລ່ນໂຕນ ແລ່ນມັນຕື່ນນະ ແມ່ນໂດໄປ ມາ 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 ໂອ້ ແນວລຳລັງເຈົ້າຂອງ ແມ່ ແມ່ ໄປລະແມ່ນ. ຂຶ້ນຕົ້ນໄມ້ແລ້ວ. ໂອ້ ແລ່ນໃຫຍ່ໂຕຍິງປີກາຍຫັ້ນແຫຼະທຸກຄົນ ແລ່ນອະເລີຍ. ຕ້ອງໄດ້ຂຶ້ນຕົ້ນໃດນະ ຕົ້ນບົກຕົ້ນເກົ່າຈ້ະ ນີ້ຕົ້ນບົກຕົວນີ້ນະ. ແມ່ນອີ່ຫຼີທຸກຄົນ ຂຶ້ນຕົ້ນນີ້ຕົ້ນ ໃຫຍ່ຂະໜາດ. ຂຶ້ນໄປຮອດແລ້ວບໍ່? ໂອ້ ເຫັນມັນກວາດກິນກັນ. ໃຫຍ່ຫັ້ນ ຂຶ້ນຕົ້ນນີ້ນະທຸກຄົນ. ໂອ້ ຂຶ້ນຮອດຫ້ວຍອີ່ຫຼີ ໃຫຍ່ຂະໜາດມັນແລ່ນອໍເລີຍ. ເຮົາຢູ່ເທິງນະ ມັນແລ່ນລົງມາແລ້ວ ໂກນມັນຢູ່ເທິງ ເປັນໂກນກຸດນະ ແລ້ວກໍລົງມາ. ປີກາຍເຮົາຍິງບ່ອນນັ້ນ ປີກາຍນີ້ບໍ່ຖືກນະ. ໂອ້ ພຽດເຮັດແຫ້ວ ແຕ່ວ່າຕົ້ນຈະມາໃຫຍ່ແທ້ໆ. ອັນນັ້ນແຫຼະ ນຳແຕ່ກົ້ນເຈົ້າຂອງຫຼາຍ ແລ່ນກໍເຈົ້າຂອງເຫັນ. ໂອ້ຍ ເຈົ້າຂອງບໍ່ເຫັນກໍບໍ່ເຫັນ. ໂອ້ ຈະມັນແລ່ນບໍ່ໄປແລ້ວ. ອ້າວ ໄດ້ກິນ. ເວົ້າແລ້ວເຮືອນມັນນະ ໂຕນຢູ່ນີ້ ທາງເຮືອນມັນໂລດ. ໂອ້ ແລ່ນລົງມາແຕ່ເທິງ. ປີກາຍເຮົາຢືນຍິງຢູ່ບ່ອນນີ້ ແຕ່ວ່າບໍ່ຖືກນະ. ແລ້ວ ນຳດຸໆກົ້ນນັ້ນ ໃຫ້ຊິໄດ້ກິນນັ້ນນີ້ ນີ້ມັນຂວດກິນ. ຈົນແລ່ນບໍ່ອອກໂຕ ຄວາມໃຫຍ່ ໂອ້ ຈົນແລ່ນບໍ່ໄປໂຕ. ຖ້າເກີດວ່າໝາເຮົາ ແບບວ່າຢູ່ໃກ້ໆ ໄດ້ຄົບຄາດິນແລ້ວນະ. ອັນນີ້ບໍ່ທັນມັນຕິ. ເບິ່ງ ຊິໄປເບິ່ງ ອັນນັ້ນມີໂກນຢູ່ລຸ່ມ ມີໂກນຢູ່ລຸ່ມ ອູດຄັກຢູ່ເນາະ. ໂອ້ ອັນຂຶ້ນ ມັນຈະມາບໍ່ຢ້ານເນາະ ແລ່ນຂຶ້ນສູງໄປສູງ ມາຢ້ານຄວາມສູງພໍດີເລີຍ. ຕອນໃດລະຫັ້ນ? ໂອ້ຍ ນຳແຕ່ກົ້ນເຈົ້າຂອງຫຼາຍ ແນວນີ້ແຫຼະ ເປັນປາ. ໂອ້ ນີ້ກິນມັນດອກ. ມັນກໍມາຂຶ້ນຈົນສຸດເລີຍ. ໂອ້ ບໍ່ ມັນເກາະຂຶ້ນທຸກຄົນ. ໂອ້ ໄປ ບໍ່ໄດ້ກິນແລ້ວທຸກຄົນ. ຄືຈັ່ງຊີ້ແຫຼະນີ້ ເຈົ້າຂອງຍ່າງກ່ອນ ເພິ່ນມານຳຫຼັງ. ໂອ້ຍ ບໍ່ໄດ້ເລື່ອງ ໝາພວກນີ້ ລ້ຽງເປືອງເຂົ້າສຸກຂະໜາດ ສົ່ງໃຫ້ຫວຽດເບິດຊະບໍ. ດີແນ່ແຕ່ບັກໂດນະ. ນ້ຳຫ້ວຍໄຫຼແລ້ວທຸກຄົນ. ເຮົາຊິຂຶ້ນຝັ່ງນີ້ ເລາະຈາກຕົວນີ້ໄປເລີຍ ພຸ້ນ ໄປໂຕນພຸ້ນ ແລ້ວກະເຍືອງກະຖາງລົງມານະ. ນາຍອີ່ຫຼີ ແລ່ນໃຫຍ່ຕົວນີ້ ໂອ້ ໃຫຍ່ຂະໜາດນະ. ຈະໄດ້ບັງຫານ ໄລ່ແຕ່ກົ້ນຫຼາຍ. ໂອ້ຍ ບໍ່ໄດ້ເປັນຕາ. ໄປກ່ອນນີ້ຕິ. ກິນນະ ຮູ້ຈັກເບິດທຸກຄົນ ພຽງແຕ່ມັນຂີ້ຄ້ານນະ. ບາງທີມັນຕຳກິນບໍ່ໄດ້ມື້ໜຶ່ງ ເທື່ອມັນເຂົ້າບ່ອນຫົກນີ້ ມັນບໍ່ເຂົ້າ ດົມແຕ່ແຖວນອກແລ້ວກໍແລ້ວ. ເທື່ອວ່າແລ່ນ ມັນບໍ່ແລ່ນອອກແລ້ວກໍແລ້ວນະ. ໂອ້ ຕົວນີ້ຕິ ອາເລີຍ ມັນໄປຍັງຢູ່ເທິງພຸ້ນ. ເອົາ ພະຍາຍາມມັນ ເອົາ ໃຫ້ມັນໄປກ່ອນທຸກຄົນ. ຢູ່ ໂອ້ ຢ້ານຫີນລົງມາຫາກັນອີກ. ປະຕູນີ້ກໍຊ່າງຄົວ ໄປໆ ພຸ້ນ ໄປເທິງພຸ້ນ ຈະໄດ້ທັນມັນ. ໄປໄກໆ ມັນບໍ່ທັນມັນຈັກເທື່ອແລ້ວ. ໂອ້ ໝາກເວີມາເຮັດໂມງຢູ່ນີ້. ໄປ ເລາະຕາມຈ້າຍໄປເລີຍທຸກຄົນ ເລາະເບິ່ງປັງເລີຍ. ໂອ້ ເຫັດບົດທຸກຄົນ ເບິ່ງ ຖືວ່າມີແນວກິນນະ. ໂອ້ຍ ພໍໄດ້ແກະຄຳເຂົ້າຢູ່ເດ້. ນີ້ ກຳລັງງາມໆເລີຍ. ເອົາ ຍັງຢູ່ນຳຫຼັງ ເຈົ້າຂອງໄປກ່ອນ. ຫັ້ນ. ພໍສ່ຳນັ້ນໂລດ ມິດນະ ບໍ່ມິດຈະໄດ້ນີ້ ໄປໄກໆນີ້. ນ້ຳໂຕນີ້ໜ້າຈະບໍ່ໄດ້ບົກນະທຸກຄົນ. ເຮົາຄິດຊິມາເບິ່ງໂຕນັ້ນນີ້ ເບິ່ງຕິ ມັນສີຈົນເຫຼືອມເລີຍຮະທຸກຄົນ ເຫຼືອມເລີຍນະ ຫັ້ນບ່ອນມັນສີນະ. ບັກເວີ ພັກຜ່ອນກ່ອນ ກິນນ້ຳກິນໃນ ຫານເອີຍ ຖ້າພໍ້ຍັງຢູ່ ແຕ່ວ່າແລ່ນກັບເຈົ້າຂອງພໍ້. ໂອ້ ບໍ່ຈັກຫຼາຍນຳໝາໂຕນີ້ແຫຼະ ເມື່ອຍແລ້ວ. ມື້ອື່ນນີ້ຊິໃຫ້ໂອກາດມັນອີກມື້ໜຶ່ງ ທຸກຄົນ ຄັນວ່າບໍ່ພໍ້ມື້ນີ້ນະ. ມື້ອື່ນເຮົາຊິຕະລຸຍເຕັມທີ່ເລີຍ ຊິໄປຢູ່ເທິງ ຊິໄປບວມເລີຍມື້ອື່ນນີ້. ເຫດຜົນທີ່ເຮົາຢາກໄປບວມ ໜຶ່ງມາກໍຢາກໄປຫາເລາະເບິ່ງໝາກປາງນຳ ສອງມາກໍຫາເລາະຂົວເລີຍ ຄິດວ່ານະ. ມື້ອື່ນ ຄັນບໍ່ຕຳມື້ອື່ນນີ້ແມ່ນເມືອເລີຍ. ເລາະຕໍ່ນະ ຄັນພໍ້ຍັງພໍໂຕຢູ່ ພໍແລ່ນກໍເອົາມັນບໍ່ໄດ້. ພານ້ອງໝາເລາະຕໍ່ ນີ້ເລາະຈ່າຍເທິງພຸ້ນແຫຼະ. ນີ້ນະ ໂຕມັນຂວດກິນນີ້ ຮະ ໂອ້ ແຕ່ວ່າພໍ້ມັນນະ ໂອ້ ຈະໄດ້ໝາ ບໍ່ລອດແລ້ວ ບັກຫ່ານເຮັດແນວນີ້. ໂອ້ ບັກເວີມາດຸດນີ້ ຕື່ນຫາເຈົ້າຂອງ. ໃຊ່ເດ້ ບັກຫ່ານ ເຖິງບໍ່ໄດ້ມັນຊິເຫົ່າ. ໂອ້ຍ ທ່ຽວມາຈອບແຕ່ເຈົ້າຂອງ. ລົງຖືກບັນຫົກເລີຍ. ລົງໃສ່ຫ້ວຍນະ ຈັກຊິຖືກໃສແຫຼະ ມີແຕ່ອຸໂກະລົງມາ. ບັກຫ່ານກັບບັກໂດຍັງມິດຢູ່. ນີ້ທຸກຄົນ ຕົ້ນໝາກໄຜ່ປ່ານັ້ນນີ້ ຕົ້ນນີ້ ນີ້ໂຕມັນຂວດກິນ ຂວດກິນໃໝ່ໆນີ້. ໂອ້ ແຖວນັ້ນມັນຂວດກິນ ນີ້. ບໍ່ແມ່ນວ່າມັນບໍ່ມີແລ່ນເດ້ ແຕ່ວ່າມັນເປັນນຳໝາເຮົາ ມັນບໍ່ມາ ມັນໄປບໍ່ໄກ ໄປໃກ້ໆເຈົ້າຂອງ ມັນກໍຂຶ້ນກ່ອນແຫຼະ. ໂອ້ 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 ໂອ້. ໂອ້ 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 ໂອ້. ຫັ້ນໆ ໂອ້ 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 ໂອ້. ພາກັນໄປຊັ້ນໃດ ບັກໂດມາເລີຍ ເຫຼືອບັກຫ່ານຈະຢູ່ໃສ? ໂອ້ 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 ໄປຮອນຢູ່ພຸ້ນເລີຍ. ໂອ້ຍ ໂອ້ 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 ໂອ້. ຫັ້ນໆ ເອີ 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 ຫັ້ນ ເອີ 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 ເອີ. ໂອ້ຍ ຂະໜາດໄປບໍ່ໄດ້ຫ່າງເຈົ້າຂອງ ພໍ 5 ແມັດ ບໍ່ນັ້ນລົງ. ຫ່ານເອີຍ ຫ່ານເອີຍ. ໂອ້ ຫວ່າງນີ້ຫູບໍ່ດີເວີຍ ເຮົາຢູ່ລຸ່ມມັນໄປແລ່ນຂຶ້ນຮອດເທິງ ສະເພາະມັນບໍ່ໄດ້ກິນແລ່ນນຳເຂົາ. ໂອ້ຍ ໂອ້ ທາງບັກເວີທ່ຽວທຸກຄົນ ນີ້ ມັນລົງໄປໃສ່ຮ່ອງໃຫຍ່ນະ ນີ້ ໂອ້ ເຮົາພັກຢູ່ໂນ້ນ ພັກພູເບື້ອງນັ້ນນະ. ໂອ້ ເມື່ອຍແຮງບໍ່ຫັ້ນ ແລ່ນຫາເຈົ້າຂອງ ນີ້ ມັນເຄ່ຍກິນນະ ເຮົາຂຶ້ນສູງຫຼາຍ. ເອົາແລ້ວ ໝາກປາງທຸກຄົນ ໄປມາຖີບ ໂອ້ ມັນຫຼົ່ນເບິດແລ້ວ ເບິດແລ້ວທຸກຄົນ. ນີ້ນະຕົ້ນມັນ ແຕ່ວ່າມັນຫຼົ່ນເບິດແລ້ວ ມັນຖືກຝົນເລີຍເນົ່າເບິດ. ສະເພາະວ່າຫ້ອຍເວີລົງມາ ພີ້ ພີ້ ມັນລົງມາກິນແຖວນີ້ຈົນແປນເບິດ. ແຕ່ມັນກໍຍັງເຂົ້າເດ້ທຸກຄົນ. ນີ້ ມື້ຄືນນີ້ມັນກໍມານີ້. ໂອ້ ນີ້ ຂະໜາດວ່າບໍ່ມີໝາກປາງນີ້ ຍັງມາເສີຍ. ໝາກປາງມັນອຶດປີນີ້. ຮະ ບໍ່ມີພໍໜ່ວຍເລີຍ. ຈະໄດ້ຫັ້ນ ຮະ ເມື່ອຍແລ້ວເດ້ນີ້ ເມື່ອຍເລາະແລ້ວເດ້. ໂອ້ ເຮົາຊິຈື່ໄວ້ນະວ່າມີຕົ້ນໝາກປາງຢູ່ນີ້. ດຽວຊິລົງຕາມຮ່ອງແຕ່ໄປເລີຍ. ໂອ້ ອີເຫັນມັນໄປກິນໝາກກະເພຢູ່ໃສເດ? ນີ້ ມັນຂີ້ກອງໆຢູ່ນີ້. ອາໄສບັງຫານນີ້ບໍ່ໄດ້ແລ້ວ ມີແຕ່ຊິຫາການຫາເຫຍື່ອງມາແລງນີ້ ເຫຍື່ອງຂຽດເຫຍື່ອງປາໄປແຫຼະ. ຖ້າກິນແລງນີ້ບໍ່ໄດ້ກິນແລ້ວ. ຍັງ ຍັງ ໄປ ຮອດຫ້ວຍແລ້ວບາດນີ້ ຈະໄດ້ພັກຜ່ອນຢູ່ລຸ່ມແຫຼະທຸກຄົນ. ນີ້ ບາງທີປາຄໍ່ຂຶ້ນບໍ່ໄດ້ຍິງໄດ໋ ມານັ່ງຫຼິ້ນຢູ່ນີ້. ເອົາ ພັກຜ່ອນກ່ອນທຸກຄົນ ບໍ່ໄຫວ ເມື່ອຍອີ່ຫຼີ. ຖ່າຍເຫຍື່ອງຂຽດລົງເມືອເລີຍມື້ແລງນີ້ ຂຽດເຫງົານະ ກັບເຫຍື່ອງກະຖາງຫັ້ນແຫຼະ ຈັກຊິໄດ້ຫຼືບໍ່ແຫຼະ. ບໍ່ລອດແລ້ວ ໃສ່ບັງຫານນີ້ບໍ່ໄຫຼ ບໍ່ໄຫວ ເມື່ອຍ ເພາະມັນເມື່ອຍເວັນ. ອໍ ເຮັດລູກພີ່ແລ້ວບັງຫານ. ນົກຄໍ່ຫຼາຍຂະໜາດ ຢູ່ບ່ອນນີ້ຮ້ອງຄູ່ໜຶ່ງນະ ນີ້ຢູ່ບ່ອນນີ້ຄູ່ໜຶ່ງ ແລ້ວກໍຢູ່ບ່ອນນັ້ນຄູ່ໜຶ່ງ. ຈັກໜ່ອຍໄປ ຈັກໜ່ອຍເຮົາຊິເຫຍື່ອງຫານະ ແຕ່ວ່າຈັກຊິເພາະຈັກໂຕໄດ໋ ວ່າຖ້າລົງເມືອຈັກໜ່ອຍ. ນີ້ບໍລິເວນນີ້ມັນນອນທຸກຄົນ. ເຮົານັ່ງຫຼິ້ນຢູ່ນີ້ ເຮົາເຫັນເບັດເຂົາເຈົ້ານະນີ້ ພໍດີເລີຍ ເຮົາຊິໃສ່ ກະຊາມັນຄ່ຳນະນີ້ ແລ້ວເຮົາຊິໄປເຫຍື່ອງກະຖາງຢູ່ເທິງ ແລ້ວເລາະລົງມາ ສອງ ສີ່ ຫົກ ແປດ ເກົ້າຫຼັງທຸກຄົນ ແນວຊິໃສ່ຢູ່ນີ້ນະ. ຕະກີ້ນີ້ປາຄໍ່ມັນສວບຢູ່ນີ້ ປະຫົວເລີຍທຸກຄົນ ຈັກປາຄໍ່ຈັກປາສູດນະ. ເອົາ ດຽວຊິລົງໄປໃສ່ທຸກຄົນ ທຸກຄົນ ໄປທຸກຄົນ ດຽວເຮົາຂຶ້ນໄປເຫຍື່ອງກະຖາງຢູ່ວັງເທິງກ່ອນນະ ແລ້ວກະຈຶ່ງເລາະລົງເມືອເລີຍບາດນີ້. ໄປ ດຽວໄປນຳຢູ່ມາ ຢ່າມັນ ໄປ ໄປນຳກັນນີ້ແຫຼະ. ມຶງໂດເຫົ່າທຸກຄົນ ເຫັນບໍ່ຈັກ. ມັນເຫົ່າຢູ່ເທິງບໍ່? ຢູ່ໃສລະໂດ? ຮະ? ໂອ້ ໝາທີ່ຂີ້ຕົວະເວີຍ. ລອກູເບັດທຸກຄົນ ເຮົາຊິເມືອແລ້ວນະ ກູໄວ້ ຢ້ານມັນຖືກປາ ຢ້ານມັນເນົ່າ ເພາະວ່າໃສ່ແປັບດຽວນີ້ ໃສ່ປາເບິດຄືນນີ້ຖືກໂລດນີ້ ຖືກກໍເບິດຄືນປະມານ 2 ຊົ່ວໂມງ 3 ຊົ່ວໂມງນີ້ຖືກນະ. ອັນນີ້ເຮົາຟ້າວຊິເມືອທຸກຄົນ ຍັງຢູ່ພຸ້ນອີກສາມຫຼັງນະ ເຮົາຊິກູ ກູໄວ້ຢູ່ນີ້ແຫຼະ ໄວ້ບ່ອນເກົ່າເຂົານີ້ແຫຼະນີ້. ເຮົາຊິມາເຫຍື່ອງເບິ່ງນົກຄໍ່ຢູ່ນີ້ທຸກຄົນ ກາງເວັນນະມັນຮ້ອງຊື່ນີ້ນະ. ດຽວຊິເຫຍື່ອງເບິ່ງໃນດອນໂຕນີ້ ມັນນອນບໍ່ສູງດອກ ພວກນົກຄໍ່ນີ້ນອນຕ່ຳໆນະ. ດຽວຊິມາເຫຍື່ອງບ່ອນນີ້ອີກນະ ມັນຮ້ອງຢູ່ບ່ອນນີ້ສາມໂຕນະທຸກຄົນ ສາມໂຕນີ້ ຄັນພໍ້ນີ້ຫົກໂຕເລີຍເດ້ ເພາະວ່າມັນນອນເປັນຄູ່. ຈັກມັນໄປນອນໃສນະ ບໍ່ເຫັນທຸກຄົນ. ໂອ້ ຫົວຂຽວ ມາຢູ່ກົມກືນແທ້ລູກພີ່ ນີ້. ແຕ່ມັນບໍ່ຢາກດື້ປານໃດເນາະ ເພິ່ນນີ້ ຄືບັກຫົວແຫຼມໆ ບັກຫຼາຍໆ ດື້ປານນັ້ນ. ໂອ້ ພະເຈົ້າ ອີຫຍັງອັນນີ້? ປ້າ ທຸກຄົນ ເຫັດບົດ ແມ່ນບໍ່ວ່າເຫັດບົດ? ໂອ້ my god ໂອ້ ເປັນຕາຂີ້ຄ້ານເກັບ ພຸ້ນນະ. ໂອ້ ທຸກຄົນເອີຍ ເຫັດຂາວນະ ນີ້ ເຕັມຄອນເລີຍ. ປາຊິໂທ ໂອ້ ນີ້ ຈະແມ່ນເມືອງເຫັດທຸກຄົນ. ໂອ້ຍ ໂຫດອີ່ຫຼີ ພໍດີອ່ອນໆເລີຍ. ຄັນຊິເອົາ ໂດດ ພຽບ ເອົາ ເກັບບາດນີ້. ຈະເປັນເມືອງເຫັດນະ ເຕັມຄອນເລີຍພຸ້ນ ພີ້ ພີ້ ຈົນສຸດເລີຍພຸ້ນ ຈົນຮອດພຸ້ນນະ. ໂຫດອີ່ຫຼີເດ້ພຸ້ນ ປະໂທ້ ຂ້ອຍກໍບໍ່ເຄີຍພົບບໍ່ເຄີຍເຫັນຄືກັນ ຫາກໍມາເຫັນຄັ້ງແລກເລີຍ. ແຊບຫຼາຍອີ່ຫຼີນະ. ໂອ້ ບໍ່ໄດ້ມີແຕ່ຊັ້ນ ຊັ້ນລຸ່ມຊັ້ນເທິງ ພຽບ. ປ້າ ຄັນບໍ່ເຫັນດ້ວຍຕາຕົວເອງກໍຊິບໍ່ເຊື່ອໃຜອີກວ່າຫຼາຍປານນີ້. ປ້າ ໂພດອີ່ຫຼີ ໂພດວ່າເຫັດ ໂພດກໍວ່າເມືອງເຫັດ. ໄປ ຄົນກໍຄົນຂີ້ຄ້ານ ຈຳປະເພດກັບເຫັດນີ້. ເຫັດອັນນີ້ ມັນຄືເຫັດບົດເດ້ ເຫັດຂາວນະ. ເຮົາຊິເກັບເອົາແຕ່ພຽງສ່ຳນີ້ ເຮົາກໍຊິພໍແລ້ວທຸກຄົນ. ເຮົາຂີ້ຄ້ານນະກັບເຫັດນີ້ ບໍ່ໄຫວ. ເມຍມານຳນີ້ຫວານຈຽບໂລດເດ້ນີ້. ນີ້ໄປອອກຫຼາຍແທ້ໆ ກິນຫຼາຍຊິບໍ່ເມົາບໍ່? ແຕ່ວ່າຊິເມົາບໍ່ຈັກ. ໂຫດອີ່ຫຼີ. ມັນກໍຊິເສຍເວລານຳເຫັດໂຕນີ້ອີກແຫຼະ. ເອົາ ອາຫານແລງເຮົາ. ໂຫດອີ່ຫຼີ. ທີແລກຄິດວ່າເຫັດບົດ ໄມ່ໃຊ່ ມັນເປັນເຫັດຂາວ. ໂອ້ ຂີ້ຄ້ານເກັບເດ້. ໂຍ ຢູ່ລຸ່ມເອົາອີກແລ້ວ. ດຽວມັນໄປອອກຫຼາຍແທ້ໆ ແບບນີ້ມັນກໍສວຍສິ ມັນກໍເໜື່ອຍແຫຼະແບບນີ້. ເລິກເລິກອີ່ຫຼີ. ເອົາ ກິນແຕ່ນີ້ຫາມື້ ບໍ່ໄດ້ຫຍັງກໍຕາມ ກິນແຕ່ເຫັດນີ້ແຫຼະ. ແກງໃສ່ຂຽດກໍຄັກຄືກັນທຸກຄົນນີ້ ມັນຮ້ອງແອກໆ. ເອົາຕົວນີ້ໄປແກງໃສ່ກໍບາ ສົດນ້ຳສົດໃນ ເອົາມາເບັດ ມາເກາະຫູນີ້ ຜິດກັນເຍາະນັ້ນແຫຼະ. ເອົາ ນີ້ ແຕ່ວ່າເອົາຈັ່ງໂພດເວີຍ ເຫັນແລ້ວກໍໄດ້ ພຸກແມ່ງເບິດເລີຍ. ພໍແລ້ວ ມັນຫຼາຍນະທຸກຄົນ ນີ້ ໂອ້ ຍັງຊິເອົາເຂົ້າສານອີກຈັ່ງໃດ ເຂົ້າສານເຮົາເຊື່ອງໄວ້ຈະໄດ້ແຕກນະ ນີ້ ແຕ່ວ່າເຂົ້ານ້ຳເຂົ້າແລ້ວບໍ່ຈັກ. ໂອ້ຍ ນ້ຳເຂົ້າເລີຍທຸກຄົນ ບໍ່ໄດ້ນະ ຖິ້ມເຂົ້າຊື່ໆເດ້ນີ້. ບໍ່ໄດ້ນະ ເຊື່ອງໃສ່ກະບັງ ບໍ່ຍັງຢູ່ເດ້ທຸກຄົນ ມັນໂມ້ແຕ່ບ່ອນນ້ຳເຂົ້ານີ້ແຫຼະນີ້ ນີ້ ແຕ່ຢູ່ພີ້ຍັງຢູ່ເດ້ນີ້ ເຮົາຊິຕັດບ່ອນນີ້ນະ ນີ້ກໍຍັງ ທົ່ງນາເຮົານີ້ ປາ ໄປເຊື່ອງໄວ້ຢູ່ເທິງ ເຂົາໄປລົງມາ ແຕກ. ໂອ້ຍ ກິນບໍ່ໄດ້ແລ້ວທຸກຄົນ ແມ່ງຫຍັງອີກມັນເຂົ້າຫູ. ໂອ້ຍ ກະບັງແຕກ ນ້ຳເຂົ້ານະ ແລ້ວ ກິນເຂົ້າສານຊື່ໆ ມັນໂມ້ນະ. ແຕ່ກະຄັນຍາມສຸກເສີນບໍ່ມີເຂົ້າກິນກໍໄດ້ຢູ່ດອກ ແລ້ວຊິເກັບເອົາເມືອໃຫ້ໄກ່ນະ. ໂອ້ ເສຍດາຍເຂົ້າເດ້ ກະບັງມັນແຕກກໍເລີຍນ້ຳເຂົ້າບາດນີ້. ໂອ້ ບໍ່ໄດ້ເລື່ອງກະບັງ ວ່າມັນມີບ່ອນໄວ້ເດ້ ພໍດີໄດ້ປະມານໂລປາຍພຸ້ນແຫຼະນີ້ ນີ້ ເຜື່ອໆເກືອບ 2 ໂລພຸ້ນແຫຼະນີ້ ຊິໄດ້ໂດ ໄປ. ເອົາແລ້ວ ເມື່ອຍແລ້ວບໍ່ ສ່ຳນີ້ກະ ໄປ ທຸກຄົນ ຍ່າງຂຶ້ນໂດຍ ຫົວພູເດີບາດນີ້. ຫຍັງລະຫັ້ນ ກິນຫຍັງລະ ເຊົາເລັວ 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 ມັນຂຶ້ນນີ້ໃສ. ເຊົາເລັວ ເຊົາເລັວ ເມື່ອຍບໍ່? ໂອ້ຍ ຈົນເບິດແຮງຍ່າງເລີຍທຸກຄົນ ດຽກເດາະເລີຍໄປມື້ນີ້ ໂຫດອີ່ຫຼີ ນີ້ແຫຼະແນວກິນ ເອົາ ເຂົ້າເຮົາກໍສ່ຳໜຶ່ງນະ ນີ້ແຫຼະແນວກິນແລງເຮົາທຸກຄົນ ເຫັດເຫງົາ ກົບ ແຕ່ວ່າເຮົາຊິປີ້ງເຫັດເຫງົານະທຸກຄົນ. ນີ້ ຫຼາຍເຕີບເດ້ ນີ້ ມີແຕ່ເຫັດເຫງົານະ ກົບຕົວດຽວ ໜຶ້ງເຂົ້າທຸກຄົນບາດນີ້. ໂອ້ຍ ເພິ່ນຊິໄດ້ກິນເຂົ້າກະ ຕອນນີ້ກໍ 3 ທຸ່ມແລ້ວ. ເຫັນບັກຫ່ານເຮັດເສັ້ນຄັກອີ່ຫຼີລໍ ຊິວ່າບໍ່ພໍ້ຫຍັງເລີຍ ແຕ່ວ່າແລ່ນກັນ ພໍ້ນຳກັນກັບເຈົ້າຂອງ ເຈົ້າຂອງອີກພໍ້ກ່ອນ. ໂພດແລ້ວບັກຫ່ານນີ້ ຄັນໄດ້ນີ້. ເອົາ ສະບາຍມານີ້ ຫວດພຽບ. ລະຫວ່າງທີ່ເຮົາຖ້າໝາກເຂົ້າສຸກ ເຮົາຊິຊອຍເຫັດຕົວນີ້ແຫຼະຖ້າ ເຮົາຊິອຸກິນທຸກຄົນ ອຸກິນຄັກໆ ດອກແຍງໆ ເລີຍ ຕົວນ້ອຍແກງຖິ້ມ ມັນຫຼາຍໂພດ. ບ້າ ມາສັ່ນວ່າມື້ນີ້ ໄດ້ເດ້ ຫິວເຂົ້າເລີຍຈະໄດ້. ຕົວນີ້ແຊບ ຕົວນີ້. ເຂົ້າເຢັນຊິກວດໃຫ້ໝານະທຸກຄົນ ເຂົ້າເຢັນ ເອົາ. ກິນເຂົ້າເຢັນພຸ້ນໂຕ ຫັນ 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 ເອົາ ເປັນໂຕອີກ ຈະເອົາຫຍັງກິນອີກ? ມາຜູ້ດຽວນີ້ເພື່ອຈະໄດ້ກິນເຂົ້າພໍແຮງ ເຂົ້າກົ້ນຫວດນີ້ເຮົາມັກຂະໜາດເລີຍ. ໂຈະໄວ້ນີ້ກ່ອນ. ຢູ່ ນີ້ ເຮັດເກືອບແມ່ນບໍ່ໄດ້ກິນ ເກືອບແມ່ນເກືອກຂີ້ຫີນ. ໂອ້ ເອົາ ເຕັມຈະຮູເລີຍ. ປີ້ງຂຽດໄດ້ທຸກຄົນ ເຮົາ ປີ້ງກົບກັບຂຽດນະ. ດຽວຊິເອົາໄປລ້າງກ່ອນທຸກຄົນ ລ້າງໃສ່ຫວດນີ້ແຫຼະ ມັນຈະງ່າຍນະ. ສຽງຫຍັງວະ? ມີຄົນຕີດິນຕຸບໆ 2 ບາດນະ ບັງຫັນຂວດດິນບໍ່? ໄປ ລົງໄປລ້າງທຸກຄົນ. ສ່ວນຕົວນີ້ເຮົາຂີ້ຄ້ານເຮັດແລ້ວທຸກຄົນນີ້ ມັນຫຼາຍກະເດກະດໍນະ. ຕົວນີ້ກອງໄວ້ນີ້ແຫຼະ ມີແຕ່ຊິລົງໄປລ້າງຕົວນີ້ແລ້ວກະ ນັ້ນເອົາ ໜຶ້ງເອົາກະໄດ້ນະ. ໜຶ້ງເອົານະທຸກຄົນ ໜຶ້ງເອົານະ. ຈະໄດ້ປີ້ງກົບເນາະ. ຢູ່ເບິ່ງນີ້ ບໍ່ໄດ້ເລີຍນີ້ ຫິວເຂົ້າແລ້ວ. ດຽວຊິເຊົາເກືອຈັກໜ່ອຍເນາະ. ເຄັມບໍ່ຈັກ. ມືລວງໂລດ. ໂອ້ ແຊບນະທຸກຄົນ. ຕອນນັ້ນດຽວຊິຫັ່ນໆໆ ແລ້ວກໍໜຶ້ງໄວ້ນະ. ຄັກອີ່ຫຼີ. ນີ້ ບາດນີ້ທຸກຄົນ ປີ້ງກົບກໍສຸກແລ້ວ. ລຸຍໆ ແຊບໆນຳກັນ. ນີ້ ປີ້ງຂຽດເຫງົາ ປີ້ງກົບ. ໂອ້ ຄັກບາດນີ້. ຕີນມັນບໍ່ອັນເນາະ ມັນບໍ່ພຽງ ເຈັບຕີນ. ເອົາ ມາທຸກຄົນມາ ກິນເຂົ້ານຳກັນບາດນີ້. ຂົ້າແລງເຮົາ ໜຶ້ງເຫັດ ປີ້ງຂຽດ ແລ້ວປີ້ງກົບນະ. ໂຕມັນຄັກກໍຄືໜຶ້ງເຫັດນີ້ແຫຼະ. ຄັກຄືກັນຕົວະ. ເອົາຄວາມຊື່ເລີຍ ຄັກກວ່າປີ້ງກົບປີ້ງຂຽດອີກ. ເຫັດບົດ ອ່ອນໆເລີຍ. ແຊບຂະໜາດທຸກຄົນ. ໜຶ້ງກິນຊື່ໆກໍແຊບແລ້ວ. ເຂົ້າເຫຼືອຫຼາຍເລີຍເຂົ້າ. ນີ້ ນ້ຳຖ້ວຍຫຼາຍໆໂລດນີ້. ເຕັມແມັກ. ເອົາ ກິນຜູ້ລະປັ້ນ. ອາຫານ ປະຕູກິນຫຼາຍແລ້ວເດ້ ຂອງຢານີ້ ແມ່ນໜ້ອຍໆ ເຂົ້າເຢັນ. ຄັນຫາຫຍັງບໍ່ໄດ້ ກິນເຂົ້າເປົ່າໂລດ. ເອົາ ໂອເຄທຸກຄົນ ບັດນີ້ເຮົາກໍຊິພັກຜ່ອນນອນນະ. ວ່າຊິໄປເບິ່ງຢູ່ ເຫັນໂຕມັນກິນໝາກຢາງນີ້ກໍ ໝາມັນເມື່ອຍນະທຸກຄົນ ມັນນອນອາກາດ ຕາສົງສານມັນ. ບໍ່ໄປນະ ໄປກໍຢ້ານບໍ່ວ່າດອກ. ເອົາ ໂອເຄ ບັດນີ້ຄລິບນີ້ກໍບໍ່ມີຫຍັງຫຼາຍນະ ຈະຂໍຈົບໄວ້ສ່ຳນີ້ແຫຼະ. ຈັ່ງໃດກໍຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າເຮົາຊິມາອີ່ຫຍັງ. ໂອເຄນະ ເອົາ ນອນກ່ອນທຸກຄົນ. ມີໄຟລົງມາໄປກໍບໍ່ໄດ້ໄປດອກ ມັນເມື່ອຍນະ. ເຮົາກໍເມື່ອຍຄືກັນ ຍ່າງເບິດມື້ເວັນ ບໍ່ໄດ້ຫຍັງ. ຕຶງຫຼາຍ.